ກ້ວຕາໄດ໋. ໂອ້ ຖືວ່າເຊົາແລ້ວໄປໄຫ້ໂລດເນາະ. ໂດຍ ແຊບ. ເມືອບໍ່ໄດ້ກິນຕໍ່ອີກເດ້. ບໍ່. ນອນເລີຍເນາະ. ໂດຍ ນ້ອງບໍ່ຄ່ອຍຈີ່. ບໍ່ຄ່ອຍຈີ່ບໍ່? ໂດຍ. ມັກບໍ່ທອດໄຂ່? ໂອ້ ເບິ່ງແຕ່ທາງຂ້າງນີ້ກໍຍັງເປັນຕາເບິ່ງນະພີ່ນ້ອງເອີຍ. ຂະໜາດນີ້ກໍຊິອອກມາປະມານນີ້ແຫຼະພີ່ນ້ອງ. ວ່ອງໄວ ຄວາມລວດເລັວ ມື້ນີ້ຊິແມ່ນທາງດ້ານນອກເລີຍເດ້. ກາບສຸກສະບາຍດີ ບັນຍາກາດຍາມເຊົ້າທ່ານຜູ້ຊົມເນາະ. ສຳລັບຄລິບວິດີໂອນີ້ ປະຕຸກນີ້ແຫຼະ ນອນຢູ່ຕູບນີ້ແຫຼະທ່ານຜູ້ຊົມເນາະ. ນອນຢູ່ກັບທີມງານຕັ້ງແຕ່ມື້ວານນີ້ເນາະ ຫຼັງຈາກທີ່ຊື້ເຄື່ອງຂອງມາໃຫ້. ບັນຍາກາດຍາມເຊົ້າໆ ທ່ານຜູ້ຊົມ ພາທ່ານຜູ້ຊົມມາອັບເດດບ້ານພີ່ນ້ອງ. ນີ້ຄືບ້ານຂອງສາມສາວ. ບັນຍາກາດຍາມເຊົ້າ ເຮົາຈະເຫັນທຳມະຊາດທີ່ສວຍສົດງົດງາມພີ່ນ້ອງ. ມື້ຄືນນີ້ ໂອ້ ອາກາດດີໆ ພີ່ນ້ອງ ເຢັນສະບາຍເລີຍ. ກາງມຸ້ງຊ້ຳບໍ່ໄດ້ກາງ ມື້ຄືນນີ້ຖືວ່າລົມພັດວີໆເລີຍເນາະ. ຖືວ່າໜາວເນາະ ອາກາດໜາວ ຄືລັກສະນະຄືຍາມໜາວເດືອນ 11 12 ເລີຍເນາະ. ທ່າມກາງທຳມະຊາດ ເຮົາເຫັນພູຜາປ່າໄມ້ທີ່ສວຍສົດງົດງາມ ເນື່ອງຈາກວ່າລະດູການນີ້ເປັນລະດູການໜ້າຝົນ ແລະ ຊາວບ້ານກຳລັງເຮັດໄຮ່ເຮັດສວນ ຫຼືວ່າໄປນຳເຂົ້າປູກເຂົ້າຢູ່ເທິງພູພຸ້ນແຫຼະ ພຸ້ນ ບ່ອນເປັນແປນພຸ້ນ. ຜູ້ໃດບໍ່ມີໄຮ່ມີນາ ເຂົາເຈົ້າກໍຈະເຮັດໄຮ່ຢູ່ເທິງພູ. ນີ້ ຜູ້ໃດມີສວນມັນຕົ້ນ ເຂົາເຈົ້າກໍຈະເຮັດສວນມັນຕົ້ນ. ນີ້ ທາງຂ້າງນີ້ກໍເປັນສວນມັນຕົ້ນນີ້ເນາະ. ສວນມັນຕົ້ນຕິດກັບເຮືອນສາມສາວເລີຍ. ນີ້ ຕື່ນເຊົ້າມາສູດເອົາອາກາດ ເອົາອາກາດທີ່ບໍລິສຸດທ່ານຜູ້ຊົມ ເອົາອາກາດອອກຊີເຈນນີ້ເນາະ ສູດເອົາອອກຊີເຈນ. ວິວຫຼັກຮ້ອຍຫຼັກລ້ານມາແລ້ວນີ້ເນາະ ຄຽງຄູ່ກັບເຮືອນຂອງສາມສາວທີ່ສວຍສົດງົດງາມ. ນີ້ ອັບເດດຕອນເຊົ້າ ເຮືອນຂອງສາມສາວ ຖືວ່າລຽບຮ້ອຍແລ້ວເນາະ ທາງດ້ານໃນ. ອັນນີ້ມັນເປັນປູນຍ້ອຍລົງ ບໍ່ເປັນຫຍັງ ອັນນີ້ເນາະ. ຖືວ່າເຮົາເອົານ້ຳສີດໃສ່ ຫຼືວ່າປະໃຫ້ມັນແຫ້ງ ເຮົາທາສີຂາວກັນເປື້ອນຕິດກັບໃສ່ ແລ້ວກະເປັນສີດຽວກັນເລີຍ ແລ້ວເຮົາກະເອົາສີອື່ນທັບ ກະຈະບໍ່ມີຮອຍ. ແຕ່ເພິ່ນຍັງຈະເກັບລາຍລະອຽດອີກຫຼາຍຢ່າງເນາະ. ອັນນີ້ຄືທາງດ້ານໃນ ຖືວ່າລຽບຮ້ອຍແລ້ວ ເຮືອນຂອງສາມສາວເພິ່ນເນາະ. ລຽບຮ້ອຍແລ້ວ ລຽບຮ້ອຍແລ້ວ ທາງນອກທາງໃນຄົບຊຸດ ຄົບຊຸດຄົບເຊັດເລີຍ. ປຶບ ອອກມາທາງດ້ານນອກບາດນີ້ ວ້າວ ບັນຍາກາດດີ ບັນຍາກາດດີຫຼາຍພີ່ນ້ອງ. ປຶບ ມາທາງດ້ານນີ້ ໂອ້ ທິດາມາແຕ່ເຊົ້າເນາະ ທິດານີ້ເນາະ. ມາແຕ່ເຊົ້າບໍ່ທິດາ? ໂດຍ. ໂອ້ ມາແຕ່ເຊົ້າໆເລີຍພີ່ນ້ອງ. ມື້ນີ້ໄປໃສ? ມື້ນີ້ໄປວຽກໃສມື້ນີ້? ໄປເສຍຫຍ້າສວນ. ເສຍຫຍ້າສວນໂຕໃດ? ອໍ ສວນໃກ້ໆນີ້ບໍ່? ໂດຍ. ໄປແລ້ວຕອນທ່ຽງແລ້ວມາກິນເຂົ້າ ຕອນແລງແລ້ວໄປໃໝ່ ຫຼືວ່າພັກເລີຍ? ເຮັດວຽກແຕ່ຊ່ວງເຊົ້າ. ໂດຍ. ໂອ້ ຄັກເນາະ ເຂົາເຈົ້າເຮັດວຽກເນາະ ຊ່ວງເຊົ້າເລີຍແລ້ວເລີຍ. ເປັນຈັ່ງໃດແກ້ວຕາ ໄຄແລ້ວບໍ່? ໄຄແລ້ວ. ໄຄແລ້ວເນາະ. ໂດຍ. ໄປໄຫ້ອີກບໍ່ມື້ນີ້? ໄປ. ແກ້ວຕາໄດ໋. ໂອ້ ຖືວ່າເຊົາແລ້ວໄປໄຫ້ໂລດເນາະ. ໂດຍ. ໂອ້ ພັກບໍ່ໄດ້ເລີຍ. ບໍ່ໄດ້. ໂອ້ ຢ້ານມັນແລ້ວວຽກ. ໃຫ້ມັນແລ້ວວຽກ. ເລິກພີ່ນ້ອງເນາະ ຄັນພັກກໍມື້ສອງມື້ ຄັນຊ່ວງໆໄຄໆແດ່ກໍໄປໂລດໄດ໋ພີ່ນ້ອງເອີຍ. ຄືວ່າວຽກເຂົາເຈົ້ານີ້ແບບນັ້ນ. ທິດາ ໂອ້ ມາລ້າງຖ້ວຍແຕ່ເຊົ້າພຸ້ນເນາະ. ໂດຍ ສຳເລັດແລ້ວ. ລ້າງຖ້ວຍສຳເລັດເສັດສິ້ນຕັ້ງແຕ່ເຊົ້າໆ ແຕ່ຊ່ວງເຊົ້າພີ່ນ້ອງ. ຊ່ວງສວຍເພິ່ນກໍຊິໄປໄຮ່ໄປສວນນັ້ນນີ້ ເພິ່ນໜຶ້ງເຂົ້າເປົ່າໄຟແລ້ວແລ້ວນີ້ເນາະ. ນີ້ ສຸກແລ້ວບໍ່ນີ້? ສຸກແລ້ວ. ໂອ້ ໄວເນາະພີ່ນ້ອງ ໜຶ້ງເຂົ້າ. ບໍ່ຕຸກຫາກະຕື່ນນອນ ທິດາສຸກແລ້ວເຂົ້າ. ທີມງານຊ່າງຫາກະຕື່ນຕອນ 6 ໂມງ ເພິ່ນວ່າມື້ຄືນນີ້ເພິ່ນເຮັດວຽກໜັກໂພດ ມື້ວານນີ້ເນາະ. ແຮງໃນສາເຫດ. ໜັກແຮງ. ໂອ້ ຕື່ມອັນນັ້ນໃສ່ແດ່ເດີ. ໂອ້ ການບວກຕົກລະ ລ້າງໃໝ່. ຕື່ມຖ່ານຊິ ຕື່ມຖ່ານ ຕື່ມຖ່ານຈັກໜ້ອຍ. ດຽວຊິໃສ່ອັນນີ້. ໂອ້ຍ ເຮົາຊິເຜົາຫວາຍນີ້ໄດ໋ນີ້ ຕອນເຊົ້ານີ້ ເຜົາຫວາຍ ປົ່ນຫວາຍ. ລາວເອົາປາມາເດ້ໃນຕູ້ນັ້ນ ບໍ່ເທົ່ານັ້ນ ມັນ 5 ໂລເນາະ ລາວມາ. ໂອ້ ຫຍັງ ເຮົາວ່າຊິເຢັນຕິ່ງແກມລະ ດຽວໄປກິນ. ໂອ້ໂຫ ໃຫ້ບັກທຸກລຸງວັດເພິ່ນວ່າ ເຍົາ ຕ້ອງມາຮອດນາອີກກ່ອນແຫຼະ. ເຮົານີ້ພ້ອມໄວ້ 20 ຄົນບໍ່ໄດ້ ໃນບ້ານກໍນັ່ງຂ້າງເຮົາຖ້າກິນປີ້ງປາ. ພໍ່ເຖົ້າມາລັດຊັ້ນເລີຍ ລາວເຮັດຖືກແລ້ວນະ ລາວເຮັດນະ ຄັກຂະໜາດລາວ. ລາວຕ້ອງມາໃຫ້ເຈົ້ານາຍເບິ່ງກ່ອນ ຕ້ອງໃຫ້ຫົວໜ້າເບິ່ງກ່ອນ. ຄັນວ່າຮູ້ແລ້ວໄປນັ້ນແລ້ວແມ່ນບໍ່ໄດ້ກິນແລ້ວປາ. ລາວຊິວ່າ ໂອ້ ຖືກຮ້າຍແລ້ວ ຄັນວ່າບໍ່ເອົາເມືອນີ້ວ່າ ຂອບວ່າໄປຫາປາວ່າບໍ່ໄດ້ປາ. ເຫັນບໍ່ຊ່ອງແຂງນະ ມີໃນຖົງ ປາທຳມະຊາດ. ໂອ້ ຄັກຂະໜາດແລ້ວນະເນາະ. ໂດຍ ປາແຊບໆ ລາວໄປໃສ່ມອງໄດ້ເສີຍ ລາວໃສ່ ຍາມນ້ຳຂຶ້ນ. ຍາມມາພີ້ກໍໄດ້ ໂອເຄ. ມີໃນອັນນັ້ນເນາະ ຍັງມີໃນ. ໃສ່ມືບໍ່ຮ້ອນບໍ່ ໃສ່ມື. ບໍ່ມີອາຍເລີຍເນາະ. ໂອ້ ຍັງຄິດອາຍຮ້ອນໝົດເລີຍ. ບໍ່ແມ່ນເດ້ນີ້ນະ. ແຊບຢູ່ບໍ່ ກິນເຂົ້າຄືນນີ້? ແຊບ. ເມືອບໍ່ໄດ້ກິນຕໍ່ອີກເດ້? ບໍ່. ນອນເລີຍເນາະ? ໂດຍ ອີ່ມແຮງ. ອີ່ມແລ້ວເນາະ. ກ້ອຍປາ ກ້ອຍປາສູດບ່າວອຸ້ມ ສູດຊ່າງອຸ້ມ. ອ້າວ ບໍ່ດົນດອກ ອີກປະມານທິດສອງທິດກໍໄດ້ເຂົ້າຮູບເຂົ້າຮ່າງແລ້ວບາດນີ້. ຊິໄດ້ມາຢູ່ປະຈຳຢູ່ພີ້ແຫຼະເນາະ. ໂດຍ. ຢູ່ປະຈຳຢູ່ພີ້ກໍຄັກແຫຼະ ສະຫວັດສະເຫວີຍ. ຫາກຊິຕື່ນແຕ່ສຽງລົດນັ້ນແຫຼະ ບັດນີ້ລົດຫຼາຍເນາະ ບໍ່ດຶງຕຶງ. ໂອເຄ ໄດ້ ຖືວ່າເສັດສິ້ນລຽບຮ້ອຍ ຊ່ວງເຊົ້າ. ນ້ອງສາວມາແຕ່ເຊົ້າເນາະ ຈົນຕື່ນມາກໍຈົນວ່າໜຶ້ງເຂົ້າສຸກ ພີ່ນ້ອງເອີຍ. ໂອ້ ມາແຕ່ເຊົ້າເລີຍ. ເອົາແລ້ວ ຍັງບໍ່ທັນຕາຍຢູ່ນີ້ ດີ້ນເລີຍ ເດັບຢູ່ພີ່ນ້ອງ. ສັດປ່າເດ້ນີ້ ສັດປ່າໝາບໍ່ເຫົ່າ. ປົ່ນຫວາຍມື້ນີ້ ເມນູມື້ນີ້ ປົ່ນຫວາຍແຊບໆ ນີ້ເນາະ. ທອດໄຂ່ມື້ນີ້ ມັນຊິສຸກບໍ່ແບບນີ້? ຮະ? ສຸກແຫຼະ. ນ້ອງບໍ່ເຄີຍຈີ່ ບໍ່ເຄີຍຈີ່ບໍ່? ໂດຍ. ມັກບໍ່ທອດໄຂ່? ມັກ. ມັກ. ໃນບັນດາຊີ້ນບັນດາປານີ້ມັກອີ່ຫຍັງຫຼາຍກວ່າກັນ? ຮະ? ທອດໄຂ່. ມັກທອດໄຂ່. ມັກທອດໄຂ່ແລ້ວນີ້ໄປເອົາໄຂ່ນີ້ມາທອດ ກິນເຂົ້າກ່ອນຈັ່ງເມືອ. ຍັງຢູ່ເທິງນັ້ນໄຂ່ນະ ໄປເອົາໂລດ. ວາສະໜາເຫັນ ວາສະໜາດີໃຈ ວາສະໜາ ໂອ້ ໄຂ່ມາແລ້ວ ມາອີກແລ້ວ ໄຂ່ມາອີກແລ້ວຫວາ? ໂດຍ. ມື້ແລງກໍທອດອີກ ຢາກກິນ ທອດແຊບໆໂລດ. ຊື້ຂາດບໍ່ໄດ້ແລ້ວ ໄຂ່ໝີ່ປາກະປ໋ອງ. ເຈົ້າຢ້ານມັນບໍ່ສຸກບໍ່ຈັ່ງຊີ້? ຮະ? ໂດຍ. ຖ້າເປັນນ້ອງປອກແລ້ວກໍຕົ້ມ. ໂອ້ໂຫ ມັນບໍ່ແຊບຈັ່ງຊັ້ນ. ເອົາຈັ່ງຊີ້ ແຈ່ວ. ຕົ້ມແລ້ວຈັ່ງແຈ່ວ. ໂດຍ. ມັນເສຍລົດຊາດ ຄັນຕົ້ມແລ້ວຈັ່ງແຈ່ວ ມັນຕ້ອງຈັ່ງຊີ້. ສູດອ້າຍເຮັດມັນຈັ່ງຊີ້ໄດ໋. ອັນນີ້ແຫຼະແຊບ ຫອມຈັ່ງຊີ້ນະ. ຢ້ານມັນບໍ່ສຸກ ໄປໃສມັນຊິບໍ່ສຸກ ມັນຢູ່ກັບໄຟ. ແຕ່ຕ້ອງ ເຄີຍຢູ່ກັບໄຟ ແຕ່ຕ້ອງໃຊ້ເວລາດົນໆ ເພື່ອໃຫ້ມັນສຸກເດ້. ເຮັດຈັ່ງຊີ້ແລ້ວເຮົາຈັ່ງຄ່ອຍມາປອກເດ້. ອັນນີ້ລະເຂົາວ່າປົ່ນຫວາຍ ປົ່ນຫວາຍ. ນີ້ ໂອ້ ເບິ່ງແຕ່ທາງຂ້າງນີ້ກໍຍັງເປັນຕາເບິ່ງນະພີ່ນ້ອງເອີຍ. ຂະໜາດຍັງບໍ່ທັນໄດ້ ຂະໜາດຍັງບໍ່ໄດ້ເຮັດອັນນັ້ນນີ້ ສາບໄດ້ໂບກໄດ້ນີ້ໄດ໋ເນາະ. ປະຕູນີ້ນີ້ ທີ່ຈິງແລ້ວນີ້ ມັນຈະຢູ່ທາງດ້ານຂ້າງ ມັນຈະຢູ່ທາງດ້ານນີ້ເນາະ ຈັ່ງຊິຖືກ. ແຕ່ວ່າສາເຫດທີ່ເພິ່ນເຮັດຢູ່ເຄິ່ງກາງນີ້ກໍຄື ທຳອິດວ່າທີແລກເພິ່ນວ່າຊິເຮັດຫ້ອງນ້ຳ ແລ້ວກໍຫ້ອງນອນແກ້ວຕາຢູ່ນີ້ເນາະ ຫ້ອງນ້ຳ ແລ້ວກໍຫ້ອງແກ້ວຕາ ແລ້ວເພິ່ນມາເຮັດຢູ່ນີ້ປະຕູເນາະ. ແຕ່ບັດສຸດທ້າຍ ຫຼັງຈາກທີ່ເຮັດສອງຫ້ອງນີ້ແລ້ວປຸບ ນ້ອງສາວເພິ່ນກໍ ທັງສາມສາວກໍມີການປ່ຽນແປງວ່າ ຂໍໃຫ້ໂຈ່ງລົງ ລົງເລີຍໄດ້ບໍ່ ມັນງາມວ່າຊັ້ນ. ແຕ່ປະຕູນີ້ມັນກໍເອົາບໍ່ທັນແລ້ວ ເພາະວ່າເຮັດແລ້ວເດ້ເນາະ ເຮັດປະຕູນີ້ກ່ອນແລ້ວເດ້ ກໍເລີຍຕ້ອງໄດ້ເຮັດເລີຍເນາະ. ແລ້ວຫ້ອງນ້ຳເພິ່ນຂໍເອົາມາເຮັດຢູ່ທາງດ້ານນອກພີ້ ນີ້ ຢູ່ທາງດ້ານຂ້າງນີ້ເນາະ. ອັນນີ້ຄືອະທິບາຍໃຫ້ທ່ານຜູ້ຊົມເຂົ້າໃຈ ບາງຄົນອາດຈະບໍ່ເຂົ້າໃຈວ່າປະຕູມັນຄືຢູ່ເຄິ່ງກາງ. ສຳລັບທາງດ້ານຂ້າງກໍຊິປະມານນີ້ ມີຊ່ອງລົມພີ່ນ້ອງ ຊ່ອງລົມນີ້ກໍຄືຊ່ອງລົມ ຊິຕິດໃສ່ຫ້ອງນ້ຳ ແລ້ວກໍຕິດໃສ່ຫ້ອງນ້ອງແກ້ວຕາ ແຕ່ວ່າບໍ່ໄດ້ເຮັດແລ້ວກໍຕິດເລີຍ ລົມເຂົ້າລົມສອດ ມັນກໍອາກາດເຢັນສະບາຍເນາະ. ແລະອີກຊ່ອງລົມອັນໜຶ່ງກໍຊິໄປຕິດຢູ່ຫ້ອງນ້ຳເນາະ ມີອີກຊ່ອງລົມອັນໜຶ່ງ. ນີ້ແຫຼະພີ່ນ້ອງ ອັບເດດລ່າສຸດ ບ້ານຂອງສາມສາວເພິ່ນ ຍາວເນາະ ຍາວແລ້ວກໍງາມ. ເຮົາແນມໄປນີ້ແມ່ນບໍ່? ໂດຍ. ງາມບໍ່? ງາມແຮງ. ອ້າຍຍັງມັກເລີຍນີ້ ງາມ. ເຮົາແນມໄປແລ້ວມັນເດັ່ນເລີຍເນາະ. ໂດຍ. ເດັ່ນປະການຕາເລີຍ ສຳລັບບ້ານນ້ອງທິດາເພິ່ນ. ຂະໜາດຍັງບໍ່ທັນໄດ້ໂບກຍັງງາມ ເນາະ. ຄັນທາສີເຕັງໆເນາະ. ໂດຍ. ຄວາມຝັນແຫຼະເນາະ. ບໍ່ໄດ້ຝັນແລ້ວ ເປັນຈິງ ເປັນຈິງແລ້ວເນາະ. ໂດຍ. ຄວາມຝັນກາຍເປັນຈິງແລ້ວພີ່ນ້ອງ. ທິດາມີບ້ານ ຖືກເລກ ຖືກລົດເຕີລີ ຄັນເປັນປະເທດໄທເຂົາເອີ້ນວ່າຖືກລົດເຕີລີລາງວັນທີ 1. ບ້ານຫຼັງນີ້ບໍ່ທຳມະດາເດ້ພີ່ນ້ອງເອີຍ ໃຊ້ງົບສູງ ສູງຫຼາຍເດ້ໃນການສ້າງ. ແຕ່ລະມື້ແຕ່ລະຄືນຄືຊິນອນລະຄິດຢູ່ແຫຼະເນາະ ຄິດຝັນຢູ່ແຫຼະເນາະ ດີໃຈຂະໜາດແຫຼະເນາະ. ຄິດຕະຫຼອດ. ນອນບໍ່ຢາກຫຼັບພຸ້ນແຫຼະເນາະ ແມ່ນບໍ່? ໂດຍ. ແມ່ເຖົ້າມາເບິ່ງຈັກເທື່ອແລ້ວນີ້? ແມ່ເຖົ້າ ຍັງບໍ່ທັນໄດ້ ຍັງບໍ່ທັນໄດ້ເຫັນເລີຍ. ໂດຍ. ໂອ້ ຖ່າຍຮູບສົ່ງໃຫ້ເພິ່ນເບິ່ງຢູ່ບໍ່? ຖ່າຍຮູບໃຫ້ເພິ່ນເບິ່ງຢູ່ບໍ່? ຮະ? ບໍ່ໄດ້ຖ່າຍ. ໂດຍ. ມີແຕ່ໃຫ້ເພິ່ນລຸ້ນໂລດເນາະ. ໂດຍ. ລຸ້ນບາດດຽວເລີຍ ມີແຕ່ເພິ່ນລຸ້ນເລີຍພີ່ນ້ອງ. ແມ່ກໍບໍ່ທັນເຫັນເນາະ ພໍ່ກໍມາຕັ້ງແຕ່ພຸ້ນແລ້ວເນາະ ພໍ່ໃໝ່ເນາະ. ໂດຍ. ມາແຕ່ພຸ້ນແລ້ວບໍ່ໄດ້ມາໃກ້ເລີຍເນາະ. ແມ່ກໍໄປຊ່ວຍຊັກເຂົ້າຢູ່ບ້ານແຕນ. ໂອ້ ໄປບ້ານແຕນແລ້ວ. ໂດຍ. ຊັກເຂົ້າ ປີນີ້ບໍ່ໄດ້ເຮັດໄຮ່ຫຼາຍບໍ່? ບໍ່ມີດິນ. ໂອ້ ແລ້ວໄປຊັກເຂົ້າຊ່ວຍເຂົາ ອາໄສຂໍເຂົ້ານຳເຂົາມາກິນ. ໂດຍ. ເຈົ້າຕົວໜ້າໄປກໍຂາຍເຄື່ອງ ຂາຍເຄື່ອງແລ້ວກໍຫາເງິນຊື້ເຂົ້ານັ້ນແຫຼະ ຫາເງິນຊື້ເຂົ້າກະສອບນຳ ສະບາຍ ກິນສາມສາວ ສ່ຳຊິກິນເຂົ້າສອບໜຶ່ງ. ຫຼືວ່າມີດິນກໍ ຄັນພໍ່ເຖົ້າປັນດິນໃຫ້ກໍເຮັດສວນຢູ່ດິນນັ້ນ. ຢູ່ດິນນີ້ແນະນຳໃຫ້ປູກເຄື່ອງປູກຂອງຝັງ ໂຕທີ່ວ່າມັນສາມາດເອົາມາເຮັດອາຫານເຮັດຫຍັງໄດ້. ຕົວຢ່າງວ່າເປັນຫົວສີໄຄ ເປັນມະເຂືອ ເປັນຜັກບົ່ວ ຫົວຫອມ ເປັນຫວາຍບໍ ຈັ່ງຊີ້ເນາະ ໝາກກ້ວຍນີ້ເຮົາກິນຕະຫຼອດ. ຫຼາຍຢ່າງນະ ໂຕທີ່ວ່າມັນເປັນເຄື່ອງທີ່ ໝາກເຜັດນີ້ເນາະ ຂາດບໍ່ໄດ້ ເຮົາປູກເນາະ ເພື່ອນຳໃຊ້ໃນຊີວິດປະຈຳວັນ. ໂຕໃດທີ່ເຮົານຳໃຊ້ເນາະ ເຮົາປູກໄວ້ນີ້ ເຫັນບໍ່ນີ້ ຄືຜັກນີ້ເຮົາກໍປູກ ຕາມແຄມເຮືອນ ສະດວກສະບາຍ ບາດເວລາເຮົາຢາກກິນ ເປັນຫວັດເປັນໄອເນາະ ທິດາກໍໄດ້ ເປັນຫວັດເປັນໄອຕໍ່ໆກັນເລີຍເນາະ ໝົດຜູ້ໜຶ່ງໃສ່ຜູ້ໜຶ່ງ. ຫຍັບໄປນີ້ ຄັນມັນແຕກຈັ່ງຊີ້ລະນີ້ ແຕກລະຫຍັບມາ ທິດາຫຍັບມາ ນີ້ໂຕນີ້ມັນແຕກລະຫຍັບມາໂລດ ໂອເຄ ຄັນໂຕໃດມັນແຕກລະຫຍັບໂລດໄດ໋. ນີ້ລະ ອັນປົ່ນຫວາຍ ອ້າຍຊິເຮັດສູ່ກິນແຊບໆນັ້ນນະ ຂອງແທ້ນັ້ນນະ. ມາທາງໃດໃນບ້ານ ເອົາຜັກຕຳນິນມາບໍ່? ຢືມເຄື່ອງ ຢືມຫຍັງ? ໄປຈອດໃຫ້ແດ່. ໂອ້ ໄປຈອດຫຍັງ? ຈອດຢູ່ເຮືອນນັ້ນ ຈອດບ່ອນເຮືອນໃໝ່ນະບໍ່? ບໍ່ ຈອດແນວໃສ່ເຫຼັກ. ນີ້ພີ່ນ້ອງ ຄັກອີ່ຫຼີນີ້ ຜັກຕຳນິນຕອນເຊົ້ານີ້ ທີມງານຊ່າງກຳລັງຮ່ອນຊາຍ ຮ່ອນ ຕ້ອງຮ່ອນໃສ່ນ້ຳ ຮ່ອນລະ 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 ຮ່ອນ ເປັນເພງເລີຍເດ້ພີ່ນ້ອງເອີຍ. ທີມງານຊ່າງກຳລັງເຮັດຢູ່ ຕື່ນແຕ່ເຊົ້າ ເພິ່ນຈະເຮັດນີ້ແຫຼະ. ໂອ້ຍ ຄັກຫຼາຍ ຄັກຫຼາຍ ສຳເລັດແລ້ວທາງດ້ານນອກນີ້ ງາມຫຼາຍ. ເຮືອນອາແມັກກໍເຮັດແນວນີ້ບໍ່ ໃນບ້ານ? ເຮືອນເຈົ້າເຮັດແບບນີ້ບໍ່? ແມ່ນແຫຼະ. ເຮັດແນວນີ້ເລີຍ. ໂອ້ ແມ່ນອີ່ຫຼີບໍ່ ຫຼືວ່າແນວໃດ? ໂອ້ ແຕ່ມັນບໍ່ໄດ້ ແຕ່ເງິນບໍ່ເຖິງມັນເນາະ ຄ່ອຍເຮັດໄປເນາະ. ແມ່ນ 3-4 ປີພຸ້ນແຫຼະເນາະ. ແມ່ນ ອົດເອົາຄືວ່າແຫຼະ. ນີ້ 12 15 ເສົາບໍ່ເຈົ້າກະ? ແມ່ນແຫຼະ. ໂອ້ 15 ເສົາກໍຕ້ອງລະດັບພີ້ແຫຼະ ຄັນ 15 ເສົາ. 15 ທາງເຮືອນຄົວ ນີ້ ກໍຊິອອກມາປະມານນີ້ແຫຼະພີ່ນ້ອງ ເຮືອນໃນບ້ານ. ແຕ່ເພິ່ນອາໄສປູກມັນ ເພິ່ນມາຢືມມາເຄື່ອງຕູ້ຈອດນຳຕາເຮົາ ໄປລະ ຕູ້ຈອດ ຕູ້ຈອດ. ເອີຍ ມື້ນີ້ເຮົາໄດ້ຜັກໝີ່ຊີຊໍມາແລ້ວ. ທິດາເອົາຜັກມາເຮົາ ມື້ນີ້ຊິເຮັດຊຸບຜັກໃສ່ເຫັດຕອນເຊົ້ານີ້. ອັນນີ້ຜັກຕຳລຶງ ຕຳລິງ ຢູ່ໃສນໍ ຜັກເຮົານີ້ນໍ ເບິ່ງຜັກກ່ອນ. ນີ້ບໍ່? ໂອ້ ນີ້ ເອົາໄປລ້າງເລີຍ ຍອດມັນຕົ້ນ ຊຸບໄປຍອດມັນຕົ້ນນີ້ແຫຼະ ເຮັດຊຸບຜັກ. ອາຫານສັ້ນຢອດອີກແລ້ວ. ຕອນເຊົ້າກິນແບບເມນູງ່າຍໆ ເບົາໆ. ໂຕນີ້ໄດ້ແລ້ວ ໂຕນີ້ ໂອ້ຍ ເອົາອອກເລີຍ ເອົາອອກແລ້ວ ໄໝ້ແລ້ວນີ້ ອັນນີ້ກໍໄໝ້ແລ້ວນີ້. ໂອ້ຍ ໄໝ້ໝົດລະ ໄໝ້ໝົດລະ ໄໝ້ໝົດລະ. ໂຕນີ້ຍັງ ໂຕນີ້ກໍຍັງ ໄໝ້ແລ້ວ. ຢ່າຟ້າວ ໂຕນີ້ເອົາກ່ອນ. ຜັກຕຳລຶງແລ້ວນະ ຄັກແລ້ວນັ້ນ ສຸດຍອດແລ້ວນີ້. ຕຳນິນ ຕຳນິນ ຕຳລຶງກໍໄດ້ ຕຳນິນກໍໄດ້ ໄດ້ສອງຢ່າງເນາະ. ເອົາມາລ້າງ ເຊົ້ານີ້ໃຫ້ເຂົາໄປກິນຊຽງໄຮ້ແດ່. ໂອ້ ເອົາໄປ ອັນນີ້ລະເອົາສ່ຳນີ້ບໍ່? ເອົາສອງໂຕ ເອົາສອງໂຕ. ໂອ້ ອັນນີ້ປົ່ນໃສ່ອັນນັ້ນ ອັນນີ້. ໂອ້ ຊິບໍ່ກ້າງບໍ່ ຊິເອົາປານີ້ເນາະ ພໍບໍ່? ປີ້ງແລ້ວກະ ປົ່ນເນາະ ປົ່ນໃສ່ຫວາຍເນາະ. ເອົາລ້າງເລີຍຊະ ເອົາແຕ່ສອງໂຕນີ້ກໍພໍລະ. ຕອນເຊົ້ານີ້ອາຫານມີຫຼາຍຢູ່. ລ້າງໃສ່ຂີ້ເດີ ແລ້ວລະຫັ່ນ ຫັ່ນ ຫັ່ນ ຊອກເກັດແລ້ວລະຫັ່ນ ຫັ່ນ ຫັ່ນ ຫັ່ນ. ນີ້ ມີດ ເອົາອອກໃນ ຂີ້ນະ ເອົາອອກແລ້ວ. ເທື່ອຊິກິນນີ້ ນີ້ ປາດນີ້ ແຕ່ວ່າຊອກເກັດກ່ອນ ຊອກເກັດກ່ອນເດ້. ອັນນີ້ທີມງານຊ່າງເຮົາກຳລັງຫົດຝາຜະໜັງ ຫົດບລັອກໃຫ້ມັນປຽກ ເພື່ອໃຫ້ມັນຍຶດເກາະເວລາເຮົາໂບກເຮົາສາບເນາະ. ນີ້ພີ່ນ້ອງ ຄວາມວ່ອງໄວ ຄວາມລວດເລັວ ມື້ນີ້ຊິແມ່ນທາງດ້ານນອກເລີຍເດ້ເນາະ. ເພິ່ນເລີ່ມເຮັດແຕ່ເຊົ້າ ອາກາດກໍເຢັນສະບາຍພີ່ນ້ອງ ເຢັນຫຼາຍຈົນກາຍເປັນໜາວ ຄືຍາມໜາວ ຄືຍາມໜາວເລີຍ. ຊ່າງອຸ້ມເພິ່ນວ່າເກືອບປັບໂຕບໍ່ທັນ ທີມງານຊ່າງເຮົາກໍຖືວ່າເປັນຫວັດຕັນດັງກຶກໆກາກໆໝົດ ຍ້ອນອາກາດ ສະພາບອາກາດພີ່ນ້ອງ. ຕ້ອງຫົດສາກ່ອນໃຫ້ມັນທົ່ວ ໃນການໂບກໃນການຫຍັງເຮົາ ມັນຈັ່ງສະດວກສະບາຍ ຈັ່ງຈັບດີ. ໄດ້ ໄດ້ ແຕ່ງທໍ່ໃຫ້ເພິ່ນກ່ອນ. ຕຶບ ໂອເຄ. ເພື່ອໃຫ້ມັນຊຶມເຂົ້າທາງດ້ານໃນ. ເວລາຊຶມເຂົ້າມັນຈະເຮັດວຽກງ່າຍ ສະບາຍ. ອັນນີ້ຄືຫຼັກເພິ່ນເນາະ. ໄດ້ບໍ່ທິດາ? ແລ້ວລະບໍ່? ນ້ຳຟົດແລ້ວ ນ້ຳຟົດແລ້ວ ເລີ່ມເດືອດແລ້ວ. ໃສ່ ເອົາຈອງມາໃຫ້ອ້າຍ. ຜັກບົວນີ້ບໍ່ລວກໄດ໋ ຜັກບົວເດ້. ມາ ມາເລີຍ ມາເລີຍ ມາ ເອົາຜັກລົງເລີຍ. ໃສ່ເລີຍ. ເອົາມາ ອັນນີ້ ເອົາຜັກລົງ ລົງມານັ້ນແຫຼະ. ໂອເຄ ມາໃສ່ໂລດ. ອັນນີ້ເຈົ້າ ອັນ ໂຕກນ້ຳນະຖິ້ມ ໂອ້ ສັດອອກໄກໆ ຂ້າງໆພີ້ກໍໄດ້. ໂອເຄ ແລ້ວເຈົ້າໄປເອົານັ້ນມາອ້າຍ ໃຫ້ອ້າຍ ອີຫຼ້າ ໄປເອົາມະເຂືອໃຫຍ່ຢູ່ໃນຕູ້ ມັນມີດອກມະເຂືອກັບເຫັດເດີ ມະເຂືອກັບເຫັດ. ໂຕນັ້ນເອົາໄປປະໄວ້ແຖວນີ້ ນີ້ ເອົາຈານມາປະໄວ້ແຖວນີ້ກໍໄດ້. ນີ້ຊິລວກ ລວກຊຸບຜັກຕອນເຊົ້ານີ້ ຊຸບຜັກເດ້ ຍາມເຊົ້ານີ້ເນາະ. ໂອເຄ. ສູດຄົນລະສູດກັນ. ມື້ນີ້ຊຸບຜັກພີ່ນ້ອງ. ອາຫານກໍມີຢູ່ດອກ ຊີ້ນໆ ປູໆ ປາໆ ນັ້ນນະ ແຕ່ຢາກກິນອາຫານທີ່ວ່າມັນແບບບ້ານໆ ເຮົານີ້ເນາະ. ເບິ່ງເດີ ຄັນມັນດັບແລ້ວຈ້ຳທາງນັ້ນ. ເມນູມື້ນີ້ ເຮົາຈະເຮັດປົ່ນປາໃສ່ຫວາຍນີ້ ຂອງແທ້. ປານີ້ກໍຖືວ່າເຮົາຫັ່ນຄັກໆ ໃຫ້ມັນກ້າງ. ກິນເມນູບ້ານໆ ໄດ້ປາພໍ່ເຖົ້າເອົາໄປໃສ່ຍາມເຊົ້າ ເລີຍຊິມາເຮັດໃສ່ປົ່ນຫວາຍ ປົ່ນຫວາຍກິນແຊບໆ. ນີ້ເຮົາກໍຈະໄວ້ກິນແດ່ ຫົວມັນກໍໄດ້. ມີປາຢູ່ສອງໂຕ ໂຕດຽວກໍພໍຕິເນາະສ່ຽວ. ໂຕນີ້ໄວ້ໃສ່ຊຸບຜັກເນາະ. ໂອເຄ ນີ້ ອັນນີ້ເຮົາມີກະທຽມ ແລ້ວກໍປາ ໝາກເຜັດ ເກືອ ນົວເຮົາໃສ່ແລ້ວ. ຫຍັບມາທາງພີ້ ມັນຈັ່ງບໍ່ນັ້ນ ຫຍັບມາ ຫຍັບຢູ່ຂ້າງໆ ໂອເຄ. ເຫັນໝົດຢູ່ບໍ່? ໂດຍ ເຫັນໝົດເດ້. ເຫັນຄົນກໍບໍ່ໝົດ. ໂອ້ ມີບົດຫວາຍ ໃສ່ປາ. ໂອ້ຍ ຫວາຍເຮົາມາແລ້ວພີ່ນ້ອງ ມາເບິ່ງຫວາຍໃກ້ໆ. ຫວາຍນີ້ເຂົ້າມາ ອັນນີ້ຄືຫວາຍພີ່ນ້ອງ ລົງໄປເລີຍ. ນີ້ ໂອ້ຍ ນ້ອງມັນນີ້. ຫວາຍໃສ່ປາສຸດຍອດເທົ່ານັ້ນແລ້ວ ອາຫານບ້ານເຮົາ. ທິດາເຄີຍກິນບໍ່? ເຄີຍ. ແບບນີ້ໄດ໋? ໂດຍ. ປົ່ນຫວາຍໃສ່ປານີ້ໄດ໋? ໂດຍ. ເສຍດາຍບໍ່ມີນ້ຳປາແດກເວີຍ ມີນ້ຳປາແດກຢອດລົງຈັກໜ້ອຍ. ວ້າ ມີປາແລ້ວບໍ່ໄດ້ໃສ່ປາແດກ ເຫັນນ້ອງເຮັດ. ມີປາແລ້ວບໍ່ໃສ່ປາແດກ? ໂດຍ. ມີປາແດກແລ້ວບໍ່ໃສ່ປາ. ແນວນັ້ນ. ສາດແລ້ວ. ຄັນມັນບໍ່ມີປາແລ້ວ ເຮົາຈັ່ງບໍ່ໃສ່ຫຍັງກໍໄດ້ ແຕ່ນີ້ເຮົາມີປາ ເຮົາຕ້ອງໃສ່ປາເດ້. ຄົນບາງມັນເລະກ່ອນເນາະ. ພໍແລ້ວນີ້ນະ. ຫຶ? ເອົາມາໂລດແລ້ວ ໄດ້ແລ້ວ. ກະຊາມ ກະຊາມ ໂອ້ ກະຊາມ ລ້າງກະຊາມກ່ອນເດີ. ປ້ອມ. ໂອເຄ. ຂາດຢ່າງໜຶ່ງກໍຄືນ້ຳປາແດກ ມີນ້ຳປາແດກໂອເຄເລີຍ ນີ້ເນາະ. ເສຍນຳ ບໍ່ມີນ້ຳປາແດກນະ. ສ່ຽວມາຊີມເບິ່ງດູ ສ່ຽວ. ບໍ່ນະ ລົດຊາດປາກມັນປາກໂອ້ຍກັນ. ຖ້າໄດ້ກໍໄດ້ເລີຍ. ບໍ່ຊີມເລີຍໄດ້ຊັ້ນໃດ. ເອົາເລີຍ ວ່າບໍ່ຊີມເລີຍໄດ້ນີ້. ແລ້ວເລີຍ. ຊີມແລ້ວ. ຮະ? ຊີມແລ້ວ. ເສຍຝີມືແລ້ວຫວາ? ເສຍຝີມືແລ້ວ. ໂອ້ ອ່ະ ນີ້ ທິດາ. ນີ້ ໂອເຄ. ຕົບທ້າຍດ້ວຍໂຕນີ້ໄດ້ທີໃດ. ຄິດວ່າທ້າຍໂຕນີ້. ຂີງມາກ່ອນ ປັບ. ອຸ່ນເລີຍແກງປາ. ນີ້ ຕົບແຕ່ງສີສັນມັນອັນນີ້. ອໍ ປະມານນີ້ ແລ້ວໄປ ເມນູທີໜຶ່ງ. ເມນູທີສອງບາດນີ້ ນີ້ ນີ້ຄືເມນູທີສອງ ພີ່ນ້ອງ. ຈ້ຳໃກ້ໆຈັ່ງຊີ້ ນີ້ ປະມານນີ້. ເມນູທີສອງ ຄື ນີ້ ຊຸບຜັກພີ່ນ້ອງ ຊຸບຜັກ. ຂໍອະນຸຍາດໃຊ້ມືເດີ ຊຸບຜັກເຮົາເດີ ຂໍອະນຸຍາດໃຊ້ມື ປະມານນີ້. ບ່າວຕຸກຊິແກະປານີ້ ແລ້ວເອົາປາມາໃສ່. ເອົາ ທິດາແກະໃສ່ ທິດາແກະກໍໄດ້. ແກະໃສ່ມື ດຽວກ້າງມັນໃສ່ໄດ້ລະ. ຢ່າມັນ ອ້າຍເຮັດດີແລ້ວໂຕນັ້ນ. ແກະເລີຍ. ໂອເຄ ໂດນເທແລ້ວທາງນັ້ນ. ແກະໃສ່ ປາໃສ່. ເອົາ ຊ່າງອຸ້ມ ເຫຼືອແຕ່ຂະຫຼົ່ນນີ້. ເອົາ ເຮັດໃຫ້ຮຽບຮ້ອຍແລ້ວ. ເອົາຂະຫຼົ່ນເລີຍ ຫຼືວ່າໃຫ້ຂ້ອຍຂະຫຼົ່ນບໍ່? ເອົາ ຈັບ ເອົາ ມາ ຈັບ ບໍ່ນີ້. ເອົາຂະຫຼົ່ນເລີຍ ເອົາ ຈັດການ. ແມ່ນເລີຍ ຄັນມີນ້ຳກໍເອົານ້ຳໂຕນັ້ນໃສ່ ຕື່ມໃສ່ຈັກໜ້ອຍໄປ. ນັ້ນຫວາ? ມັນບໍ່ມີນ້ຳເດ້ຊ່າງ ເອົານ້ຳນີ້ໃສ່ກໍໄດ້ ນ້ຳໝໍ້ນີ້. ມັນຂາດ ເອົາຊິ ເອົາມາໃສ່. ອາຫານບ້ານເຮົາ ອາຫານຈານເດັດ. ຈັດເລີຍ. ໂອເຄ ເກືອເປັນຫົວມັນແຕກແລ້ວ. ເປັນໃຫ້ມັນແຕກນະ. ອັນນີ້ເຮັດມື້ວານນີ້ ໝາກເຂືອ ແລ້ວກໍຜັກມື້ວານນີ້ ນາຍບ້ານເອົາມາໃຫ້ພ້ອມ. ເຊົ້ານີ້ ຕຳລຶງຫວາ ຕຳນິນ ຕຳລຶງ ຕຳນິນຄືກັນຫັ້ນແຫຼະ ຕຳລຶງກັບຕຳນິນນະ. ໂອ້ຍ ຍອມແຕ່ນາງເອກເຮົາ ເຮັດໃຫ້ກິນແລ້ວກໍເມືອ ເຮັດໃຫ້ກິນແລ້ວກໍເມືອ. ຍອມຢູ່ພີ່ນ້ອງເອີຍ. ມາພີ່ນ້ອງ ໂອ້ ອາຫານມື້ນີ້ກະມີທັງໂຕໃໝ່ໂຕເກົ່າ ປະປົນກັນໄປເນາະ ຂອງແຊບໆເລີຍມື້ນີ້ເນາະ ພໍ່ເຖົ້າເນາະ. ກິນປາພໍ່ເຖົ້າພ້ອມມື້ນີ້ເນາະ ປາເພິ່ນໄປໃສ່ມອງມາ. ມາພີ່ນ້ອງ ຈັດນຳກັນ. ຜູ້ຊ່າງອຸ້ມເພິ່ນຍັງຂົ້ວຂີ້ປາ ຂົ້ວປາຢູ່ ອຸ່ນອາຫານກິນເຫຼືອມື້ຄືນນີ້ເນາະ. ມາກິນເຂົ້າກິນນ້ຳນຳກັນພີ່ນ້ອງ ແລ້ວເຮົາຈະອັບເດດໃຫ້ເບິ່ງອີກເທື່ອໜຶ່ງ. ຕອນນີ້ກິນເຂົ້າກິນນ້ຳໃຫ້ມີເຫື່ອມີແຮງກ່ອນ ແລ້ວທີມງານເຮົາກໍຈະເລີ່ມສາບ ຫຼືວ່າໂບກ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບ